ດືອນ ປີ 2025 ການຜະລິດແຮ່ທາດສາມາດປະຕິບັດໄດ້ 36,175 ຕື້ກີບ ເທົ່າກັບ 104%. ວັນທີ 10 ພະຈິກ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານຕີລາຄາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021 ຫາ 2025 ແລະ ແຜນປີ 2025 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໂດຍສະເພາະການຄຸ້ມຄອງໂຄງການບໍ່ແຮ່, ເຊິ່ງທ່ານໄດ້ລາຍງານວ່າ. ແປດ, ການຄຸ້ມຄອງໂຄງການບໍ່ແຮ່ ໄດ້ສຸມໃສ່ພັດທະນາຂະແໜງບໍ່ແຮ່ຕາມແຜນການທີ່ໄດ້ກຳນົດໄວ້. ພິເສດແມ່ນໄດ້ຈັດຕັ້ງປະຕິບັດໂຄງການທົດລອງຕາມວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃນໄລຍະ 3 ປີຜ່ານມາ ສາມາດສ້າງລາຍຮັບໄດ້ທັງໝົດ 5,024 ລ້ານໂດລາສະຫະລັດ ຫຼື ເທົ່າກັບ 61,039 ຕື້ກີບ ເທົ່າກັບ 64.14% ຂອງແຜນການ. ການຜະລິດແຮ່ທາດທັງໝົດປະຕິບັດໄດ້ 169 ພັນຕື້ກີບ ເທົ່າກັບ 202% ຂອງແຜນການ 5 ປີ. ການຈຳໜ່າຍແຮ່ທາດທັງໝົດຢູ່ພາຍໃນ ແລະ ຕ່າງປະເທດ ປະຕິບັດໄດ້ 13,370 ລ້ານໂດລາ ເທົ່າກັບ 160.39 ຂອງແຜນ 5 ປີ. ສຳລັບ 10 ເດືອນ 2025 ແມ່ນສາມາດຜະລິດແຮ່ທາດໄດ້ 36,175 ຕື້ກີບ ເທົ່າກັບ 104% ຂອງແຜນການປີ ແຜນການ ແລະ ກໍເພີ່ມຂຶ້ນ 5% ທຽບໃສ່ໄລຍະດຽວຂອງປີຜ່ານມາ. ຄາດວ່າໝົດປີຈະປະຕິບັດໄດ້ 44,833 ຕື້ກີບ ເທົ່າກັບ 129% ຂອງແຜນການ. ໄດ້ເອົາໃຈໃສ່ຄຸ້ມຄອງ ແລະ ຕິດຕາມກວດກາໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາ ໂດຍໄດ້ໂຈະພິຈາລະນາໂຄງການພັດທະນາແຮ່ທາດ ໂດຍສະເພາະໂຄງການໃໝ່ ແລະ ສຸມໃສ່ກວດກາປະເມີນຜົນບັນດາໂຄງການແຮ່ທາດທີ່ລັດຖະບານໄດ້ອະນຸມັດຜ່ານມາ ໃຫ້ໄດ້ສຳເລັດເປັນສ່ວນໃຫຍ່ ແລະ ສາມາດຈັດປະເພດໂຄງການດີ, ກາງ, ອ່ອນ, ອ່ອນຫຼາຍ. ສຳລັບໂຄງການທີ່ຖືກຈັດປະເພດອ່ອນ ແລະ ອ່ອນຫຼາຍ ແມ່ນໄດ້ແຈ້ງເຕືອນເປັນແຕ່ລະກໍລະນີ. ຖ້າຄົບເວລາແຈ້ງເຕືອນແລ້ວ ຍັງບໍ່ສາມາດປັບປຸງແກ້ໄຂ ແມ່ນຍົກເລີກໂຄງການ ແລະ ຖອນໂຄງການຄືນ. ໄດ້ຫັນບັນດາໂຄງການແຮ່ທາດແບບທົດລອງໄປສູ່ກົນໄກປົກກະຕິຕາມກົດໝາຍ ແລະ ລະບຽບການ ແລະ ພັດທະນາແຮ່ທາດເຂົ້າສູ່ໂຮງລົດ ໂດຍກຳນົດໃຫ້ມີການກໍ່ສ້າງໂຮງງານປຸງແຕ່ງເປັນຜະລິດຕະພັນສຳເລັດຮູບ, ເຄິ່ງສຳເລັດຮູບ ເປັນຊິ້ນສ່ວນປະກອບ ແລະ ໄດ້ອອກຄຳສັ່ງວ່າດ້ວຍການຕິດຕາມກວດກາການແກ້ໄຂບັນຫາຂຸດຄົ້ນຄຳຕົກຂ້ອນ, ດູດແຮ່, ດູດຊາຍຕາມບັນດາສາຍນ້ຳ ຮ່ອງຫ້ວຍ ແລະ ເພີ່ມຄວາມເຂັ້ມງວດໃນການຄຸ້ມຄອງຂຸດຄົ້ນແຮ່ທາດໃນຂອບເຂດທົ່ວປະເທດ ໂດຍໄດ້ແຕ່ງຕັ້ງຄະນະສະເພາະກິດຕາມຂໍ້ຕົກລົງເລກທີ 47 ວັນທີ 25 ເມສາ 2025 ລົງຕິດຕາມ, ກວດກາ ແລະ ແກ້ໄຂແຕ່ລະກໍລະນີ ສົມທົບກັບທ້ອງຖິ່ນທີ່ກ່ຽວຂ້ອງ.